ສະບາຍດີ ມື້ນີ້ຊ່ອງຢູທູບ ຜູ້ແດນສະຕູດິໂອ ທີ່ມາສອນວິທີການເຂົ້າໂປຣແກຣມເນາະ ແບບວ່າສອນໂດຍອາຈານຄາ ຊີໂຮ ນັນທະເສນ ແລະ ຜູ້ອັນນັ້ນກະທ່ານທະວີ ນັນທະເສນເນາະ. ໂອເຄ ກ່ອນອື່ນເຂົ້າໄປທີ່ຕົວນີ້ເນາະ ນີ້ເຮົາກອກໄຟລ໌ມາແລ້ວເນາະ. ໂອເຄ ເຂົ້າໄປເລີຍເນາະ ມັນອອກມາແບບນີ້ເນາະ. ໂອເຄ ກໍເຮົາເປັນໜ້າໃຫຍ່ເນາະ. ໂອເຄ ນີ້ເນາະ ມັນຈະເປັນແບບວ່າຢູ່ໂຮງຮຽນມະຫາວິທະຍາໄລແຫ່ງຊາດເນາະ ແບບບົດລາຍງານວ່າຊັ້ນເນາະ ເປັນຢູ່ ມຊ ວ່າຊັ້ນເນາະ. ອັນນີ້ເວົ້າກ່ຽວກັບບົດຮຽນ ຫຼືວ່າກ່ຽວກັບຄອມພິວເຕີເນາະ. ຖ້າທ່ານໃດຄຽດ ຫຼືວ່າຢາກສົນໃຈແບບເຮັດບົດລາຍງານອີ່ຫຍັງນີ້ເນາະ. ໂອເຄ ກ່ອນອື່ນເຮົາເຂົ້າໄປທີ່ຕົວນີ້ແລ້ວ ເຮົາກໍເລື່ອນລົງມາເນາະ. ໂອເຄ ເລື່ອນລົງມາ ແລ້ວເຮົາເຂົ້າໄປນີ້ເນາະ ເຮົາຕ້ອງບອກລະອຽດເນາະ. ເຮົາເຂົ້າໄປທີ່ດີທັອບ ຫຼືວ່າເວົ້າໄປກັບເດສທັອບອີ່ຫຍັງນີ້ແຫຼະ ເຂົ້າໄປເນາະ. ນີ້ ແລ້ວເຮົາເຂົ້າໄປຕົວນີ້ເນາະ ໃຫ້ເບິ່ງລາຍລະອຽດເນາະ. ເອົາ ໃຫ້ເບິ່ງ ແລະ ໃຫ້ອ່ານເນາະ ເພາະວ່າເຮົາຂຽນມາແລ້ວເນາະ. ນີ້ ດຽວເຮົາເຂົ້າໄປໜ້າຕົວນີ້ອີກແລ້ວ ເຮົາຈະຂຽນເປັນສັນຍະລັກ ຫຼືວ່າຂຽນໄປໄອຄອນໄອຫຍັງນີ້ແຫຼະເນາະ. ໂອເຄ ແລ້ວເຂົ້າມາເປັນໜ້າອ່ານແລ້ວເນາະ ເຂົ້າໜ້າໃໝ່ອີກເນາະ. ນີ້ມັນຈະເປັນແບບນີ້ເນາະ ຕົວນີ້ສອງ ນີ້ເນາະ ຕົວນີ້ນີ້ຖັງຂີ້ເຫຍື້ອເນາະ ໂຕມັນເປັນຄືຈໍນີ້ເນາະ ເນາະ ທີ່ແບບນີ້ເນາະ. ເຮົາຕ້ອງອ່ານ ເຮົາຕ້ອງທຳຄວາມເຂົ້າໃຈວິທີການເຮັດເນາະ. ນີ້ ກ່ອນອື່ນເຮົາເຂົ້າໄປຕົວນີ້ ເຮົາລົບຊ່ອງແລ້ວ ເຮົາກໍກູ້ຄືນກໍໄດ້ເນາະ ຫຼືວ່າເຮົາລົບຮູບ ລົບວິດີໂອ ລົບອີ່ຫຍັງຕ່າງໆເນາະ. ເຮົາລົບແຕ່ 2D ເນາະ ຫຼືວ່າ 2C ເນາະ ເຮົາລົບແລ້ວ ມັນຈະຢູ່ໃນຂະຫຍະເນາະ ແບບວ່າຖັງຂະຫຍະ. ຖ້າວ່າເຮົາກັບຄືນກໍໄດ້ເນາະ ຖ້າວ່າທັນໄດ້ລົບແຕ່ກອງຂະຫຍະເນາະ. ໂອເຄ ເຂົ້າໃຈງ່າຍໆເນາະ. ແລ້ວກໍລົງມາຕົວນີ້ ນີ້ເນາະ ຕົວນີ້ແຕ່ລະອັນຂຽນມາແລ້ວເນາະ. ຕົວທຳອິດເນາະ ບ່ອນດາວໂຫຼດຫັ້ນເນາະ ຂຽນວ່າ My Document ແມ່ນໃຊ້ສຳລັບການໄຟລ໌ເອກະສານຕ່າງໆເນາະ. ອັນທີສອງແມ່ນ My Music ແມ່ນໃຊ້ສຳລັບການເກັບໄຟລ໌ເພງຕ່າງໆ. ອັນທີສາມແມ່ນ My Picture ແປວ່າແມ່ນໃຊ້ສຳລັບການໃສ່ຮູບຕ່າງໆເນາະ. ໂອເຄ ອັນທີສາມນີ້ແມ່ນ ອັນສຸດທ້າຍເນາະ My Video ແມ່ນໃຊ້ສຳລັບການເກັບໄຟລ໌ວິດີໂອຕ່າງໆເນາະ ໃສ່ເນາະ. ໂອເຄ ແລ້ວກໍວ່າໜ້າຕໍ່ໄປເນາະ ໜ້າທີ 30 ຈະ 34 ເນາະ. ໂອເຄ ເຂົ້າໄປທີ່ເນາະ ໃຫ້ເຂົ້າໃຈ ອັນຕົວຂໍ້ ກ ຂໍ້ ຂ ເນາະ. ໂອເຄ ແລ້ວກໍເຂົ້າໄປທີ່ຮູບພາບເນາະ ນີ້ ໂອເຄເນາະ. ອັນນີ້ນີ້ມັນເປັນໜ້າທີ 9 ເນາະ. ໂອເຄ ເຂົ້າໄປຕົວນີ້ແລ້ວ ເຮົາຕ້ອງອ່ານໃຫ້ເຂົ້າໃຈເນາະ ວິທີທີໜຶ່ງ ຫຼື ວິທີທີສອງ. ການເປີດຄອມ ຫຼືວ່າເປີດໂປຣແກຣມຕ່າງໆເນາະ ໃນຄອມນີ້ ຢ່າງວິທີຖືກຕ້ອງນີ້ ຕ້ອງມີສອງຂໍ້ຍ່ອຍເນາະ. ໂອເຄ ຂໍ້ ກ ແລ້ວກໍຂໍ້ ຂ ເນາະ. ແຕ່ວ່າຂັ້ນຕອນການເປີດໂປຣແກຣມຄອມພິວເຕີ ມີສອງວິທີເນາະ ວິທີທີໜຶ່ງ ແລະ ວິທີທີສອງເນາະ ໃຫ້ມັນຖືກເນາະ. ວິທີທີໜຶ່ງແມ່ນເຂົ້າຢູ່ໃນໜ້າເດສທັອບເນາະ ແລ້ວວິທີທີສອງແມ່ນຄລິກໄປປຸ່ມ Start ແລ້ວກໍສອງ ເຂົ້າໄປທີ່ All Program ຫຼືວ່າຂໍ້ສາມ ເລືອກໂປຣແກຣມທີ່ຕ້ອງການປິດ ວ່າເປີດ ຫຼື ຄລິກທີ່ໂປຣແກຣມແລ້ວນັ້ນ. ໂອເຄ ເຂົ້າໄປທີ່ໜ້າຕໍ່ໄປເນາະ ນີ້ໜ້າຂໍ້ ຂ ນີ້ເນາະ. ໃຫ້ຕ້ອງເບິ່ງຕາມວິທີເນາະ. ອັນນີ້ກໍມີສອງວິທີເນາະ ການປິດໂປຣແກຣມ ມີຢູ່ສອງວິທີເນາະ ວິທີການປິດໂປຣແກຣມ. ໂອເຄ ຂໍຂອບໃຈເນາະ. ໂອເຄ ຂໍຂອບໃຈນຳທຸກທ່ານເນາະ ທີ່ຮັບຊົມ ຫຼືວ່າເບິ່ງ ຕິດຕາມ ຫຼືວ່າເບິ່ງຄລິບວິດີໂອເຮົານີ້ຈົນໝົດເນາະ ຈົນວ່າຈົບຄລິບແລ້ວວ່າຊັ້ນເນາະ. ໃຫ້ຝາກກົດໄລ ກົດແຊ ກົດຕິດຕາມມາແດ່ເດີວ່າຊັ້ນເນາະ. ໂອເຄເນາະ ເຮົາຈະເບິ່ງແຕ່ໜ້າທຳອິດເນາະ. ໂອເຄ ນີ້ໜ້າທຳອິດເນາະ ໃຫ້ເຂົາເບິ່ງເນາະ ໜ້າທຳອິດ. ອັນນີ້ເຮັດເອງເນາະ ຂ້າພະເຈົ້າເຮັດເອງ ຫຼືວ່າແບບອາຈານຊີໂຮເພິ່ນເນາະ ເຮັດໃຫ້ວ່າຊັ້ນເນາະ ແຕ່ວ່າຂ້າພະເຈົ້າເຮັດນີ້ແຫຼະ. ເປັນຜູ້ສຶກສາໂດຍ ແຕ່ວ່າສອນໂດຍນີ້ ອາຈານຊິໂອຄິດວ່ານີ້ນະເນາະ. ໂອເຄ ຂໍຂອບໃຈຫຼາຍໆ ຂໍຂອບໃຈເນາະທີ່ຮັບຊົມ. ໂອເຄ ອອກໄປເລີຍເນາະ.